ສະຖານທີ່ທ່ອງທ່ຽວທາງທຳມະຊາດນ້ຳກັດຍໍລະປາ ແຂວງອຸດົມໄຊ ເປັນແຫຼ່ງທ່ອງທ່ຽວຍອດນິຍົມອີກແຫ່ງໜຶ່ງຂອງລາວເຮົາ, ໂດຍສະເພາະຜູ້ທີ່ມັກທ່ອງທ່ຽວທຳມະຊາດ ແລະ ຄວາມສະຫງົບ, ເຊິ່ງໃນໄລຍະລະດູແລ້ງນີ້ສາມາດໄປຍ່າງປ່າຂຶ້ນໄປຊົມວິວເທິງຍອດພູສູງໄດ້ຢ່າງສວຍງາມ. ຕິດຕາມກັນໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ນ້ຳກັດຍໍລະປາ ເປັນສະຖານທີ່ທ່ອງທ່ຽວແຫ່ງສຳຄັນຂອງແຂວງອຸດົມໄຊ ທີ່ຖືກພັດທະນາທຳມະຊາດໃຫ້ກາຍເປັນຈຸດແຂງໃນການດຶງດູດນັກທ່ອງທ່ຽວ ສາຍມັກຮັກທຳມະຊາດ ແລະ ຄວາມງຽບສະຫງົບ, ທັງຕິດພັນກັບການຮຽນຮູ້ວິທີການດຳລົງຊີວິດຂອງຊົນເຜົ່າຕ່າງໆໃນລາວ ຜ່ານເຮືອນບັນດາເຜົ່າທີ່ຖືກສ້າງຂຶ້ນ. ສະຖານທີ່ທ່ອງທ່ຽວນ້ຳກັດຍໍລະປາດັ່ງກ່າວ ຖືໄດ້ວ່າເປັນແຫຼ່ງທ່ອງທ່ຽວທີ່ຄົບຈົບເລື່ອງທຳມະຊາດ, ນັບທັງພູຜາ, ປ່າໄມ້ຂຽວງາມ, ສາຍນ້ຳຫ້ວຍໄຫຼໃສເຢັນ ແລະ ທັງມີນ້ຳຕົກທີ່ສວຍງາມ ໄວ້ໃຫ້ນັກທ່ອງທ່ຽວໄດ້ທ່ຽວຊົມ. ເຊິ່ງສະຖານທີ່ນີ້ຢູ່ຫ່າງຈາກເທດສະບານແຂວງອຸດົມໄຊປະມານ 17 ຫາ 18 ກິໂລແມັດ, ໃຊ້ເວລາເດີນທາງປະມານ 30 ນາທີ, ມີເສັ້ນທາງສະດວກສະບາຍ, ສາມາດເດີນທາງໄດ້ຕະຫຼອດປີ. ປັດຈຸບັນສະຖານທີ່ແຫ່ງນີ້ ນອກຈາກຈະເປັນແຫຼ່ງທ່ອງທ່ຽວແລ້ວ, ຍັງມີພິພິດຕະພັນສັດນານາພັນ, ເຊິ່ງເປັນສະຖານທີ່ທ່ອງທ່ຽວທາງທຳມະຊາດທີ່ມີຊື່ສຽງ ແລະ ເປັນແຫ່ງທຳອິດໃນລາວ ທີ່ໄດ້ຮວບຮວມເອົາບັນດາສັດປ່ານານາຊະນິດ ທີ່ຄົ້ນພົບໃນເຂດປ່າສະຫງວນມາຈັດສະແດງ. ຫໍພິພິດຕະພັນແຫ່ງນີ້ບໍ່ພຽງແຕ່ເປັນບ່ອນຮັບຊົມເພື່ອຄວາມເພີດເພີນເທົ່ານັ້ນ, ແຕ່ຍັງເປັນສູນການຮຽນຮູ້ສຶກສາຄົ້ນຄວ້າທາງດ້ານຊີວະນານາພັນທີ່ສຳຄັນ, ເຮັດໃຫ້ແຂກທັງພາຍໃນ ແລະ ຕ່າງປະເທດ ໄດ້ເຫັນເຖິງຄວາມອຸດົມສົມບູນຂອງຊັບພະຍາກອນທຳມະຊາດໃນຂອບເຂດດັ່ງກ່າວ. ນອກຈາກນີ້, ຢູ່ທີ່ນ້ຳກັດຍໍລະປາ ຍັງມີກິດຈະກຳຫຼາຍຢ່າງໃຫ້ໄດ້ທ່ຽວຊົມ ເຊັ່ນ ກິດຈະກຳຍ່າງປ່າ, ຍ່າງໄຕ່ຂົວອູ່, ຂີ່ສະລິງ ແລະ ອື່ນໆອີກຫຼາຍຢ່າງ, ລວມໄປເຖິງສະຖານທີ່ພັກແຄມນ້ຳຫ້ວຍ, ສະຖານທີ່ຕັ້ງແຄ້ມກາງເຕັນ ທີ່ສາມາດດຶງດູດໃຫ້ນັກທ່ອງທ່ຽວໄປທ່ຽວຊົມ. ປັດຈຸບັນຍິ່ງສະດວກສະບາຍເດີນທາງຜ່ານລົດໄຟລາວຈີນ, ໃຊ້ເວລາບໍ່ທໍ່ໃດຊົ່ວໂມງກໍໄດ້ສຳຜັດກັບທຳມະຊາດທີ່ສວຍງາມແບບນີ້ໄດ້ທີ່ນ້ຳກັດຍໍລະປາ ເມືອງໄຊ ແຂວງອຸດົມໄຊ.